ພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ ຖືວ່າຢ່າງຍິ່ງໃຫຍ່ອະລັງການ ແລະ ມີການພັດທະນາຢ່າງບໍ່ຢຸດຢັ້ງ ທີ່ໃຫ້ທຸກທ່ານໄດ້ຕິດຕາມຮັບຊົມພ້ອມກັນ. ພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ໃນຕອນເຊົ້າຂອງວັນທີ 2 ທັນວາ 2025 ທີ່ສະໜາມຫຼວງ ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາການນຳພັກລັດທຸກຂັ້ນ ແລະ ມວນຊົນຊາວນະຄອນຫຼວງເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີໄດ້ຮັບຊົມການສະແດງສິລະປະວັນນະຄະດີສາມລາຍການຄື ການຮ້ອງເພງວຽງຈັນໝາກຫົວໃຈ, ຮັບຟັງການຮ້ອງເພງຕຳຫຼວດລາວກ້າວເດີນ ແລະ ເພງນັກຮົບລາວກ້າວເດີນ. ຈາກນັ້ນ, ພິທີທາງການກໍໄດ້ເລີ່ມຂຶ້ນ ໂດຍໄດ້ມີການເຊີນທຸງຊາດ, ທຸງພັກ ເຄື່ອນເຂົ້າສູ່ພິທີ. ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄດ້ຮຽນເຊີນບັນດາຜູ້ເຂົ້າຮ່ວມທັງໝົດລຸກຂຶ້ນຢືນກົງເຄົາລົບທຸງຊາດ, ເຊິ່ງສະແດງໃຫ້ເຫັນເຖິງຄວາມພາກພູມໃຈ ແລະ ເອກອ້າງທະນົງໃຈໃນຄວາມເປັນຊາດລາວວີລະຊົນ. ການເດີນສວນສະໜາມປະກອບມີ ຂະບວນລົດພະນັກງານປະຕິວັດອາວຸໂສ ສະຫະພັນນັກຮົບເກົ່າແຫ່ງຊາດລາວ, ຂະບວນທີສອງ ກ່ອນສວນສະໜາມຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ຊຶ່ງປະກອບມີ 23 ກ້ອນກຳລັງຄື ກ້ອນທຸງໄຊກອງທັບປະຊາຊົນລາວ, ກ້ອນນາຍທະຫານບົກ, ກ້ອນນາຍທະຫານອາກາດ, ກ້ອນກຳລັງໄຟເພດຍິງ 369, ກ້ອນທະຫານຮາບ, ກ້ອນທະຫານຕີພິເສດ, ກ້ອນເຫຼົ່າຮົບສືບຂ່າວ, ກ້ອນກຳລັງທະຫານຊາຍແດນ, ກ້ອນທະຫານອາກາດຍິງ, ກ້ອນເຫຼົ່າຮົບລົດຕັງຍານເກາະ, ກ້ອນເຫຼົ່າຮົບປືນໃຫຍ່ໜ້າດິນ, ກ້ອນເຫຼົ່າຮົບປ້ອງກັນອາກາດ, ກ້ອນເຫຼົ່າຮົບສ່ອງແສງ, ກ້ອນເຫຼົ່າຮົບສື່ສານ, ກ້ອນເຫຼົ່າຮົບເສນາຮັກ, ກ້ອນກຳລັງກອງຫຼອນ, ກ້ອນກຳລັງປ້ອງກັນຕົວ, ກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງປ້ອງກັນຄວາມສະຫງົບປະຊາຊົນ, ກ້ອນກຳລັງປ້ອງກັນສູນກາງ, ກ້ອນກຳລັງປ້ອງກັນເຄື່ອນທີ່. ຂະບວນທີສາມ ກ້ອນມະຫາຊົນພົນລະເຮືອນ ຊຶ່ງປະກອບມີ 20 ກ້ອນກຳລັງຄື ໜຶ່ງ ກ້ອນເຍົາວະຊົນ 2 ທັນວາ, ກ້ອນຊາວໜຸ່ມປະຊາຊົນປະຕິວັດລາວ, ກ້ອນສະຫະພັນແມ່ຍິງລາວ, ກ້ອນສະຫະພັນກຳມະບານລາວ, ກ້ອນກຳລັງສູນກາງແນວລາວສ້າງຊາດ, ກ້ອນຂະແໜງການກວດກາກວດສອບ, ກ້ອນກຳລັງຂະແໜງການຕຸລາການ, ໃນນີ້ມີສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກ້ອນຂະແໜງຍຸຕິທຳ, ກ້ອນກຳລັງຂະແໜງການຕ່າງປະເທດ, ກ້ອນຂະແໜງສຶກສາ, ວິທະຍາສາດ ແລະ ກິລາ, ກະຊວງສຶກສາທິການ ແລະ ກິລາ, ກະຊວງການເງິນ ແລະ ທະນາຄານ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກ້ອນຂະແໜງອຸດສາຫະກຳ ແລະ ການຄ້າ, ກະຊວງສາທາລະນະສຸກ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກ້ອນກຳລັງນະຄອນຫຼວງວຽງຈັນ, ກອງແກວົງກອງທັບປະຊາຊົນລາວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ. ໃນລະຫວ່າງການສວນສະໜາມຂອງຂະບວນທີສອງ ກໍຍັງໄດ້ມີການສະແດງຂອງຝູງບິນສີ່ລຳ ປະກອບທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈທີ 2 ທັນວາໝັ້ນຍືນ. ການເດີນສວນສະໜາມຂອງກ້ອນກຳລັງສຸດທ້າຍຂອງຂະບວນທີສາມ ຍັງມີການສະແດງຂອງຍົນບິນສູ້ຮົບທີ່ສະແດງບິນສາມຮອບອີກດ້ວຍ.